ສະບາຍດີ ພໍ່ແມ່ພີ່ນ້ອງຊາວລາວ ແລະ ທ່ານຜູ້ຊົມຜູ້ຟັງທີ່ເຄົາລົບຮັກທຸກທ່ານ. ມື້ນີ້ພວກເຮົາມີຂ່າວສານທີ່ໜ້າສົນໃຈມາອັບເດດໃຫ້ທຸກທ່ານໄດ້ຮັບຊາບ, ໂດຍສະເພາະແມ່ນຂ່າວຄາວຈາກວົງການສຶກສາ ແລະ ກິລາຂອງບ້ານເຮົາ. ເມື່ອບໍ່ດົນມານີ້, ຫຼາຍທ່ານອາດຈະໄດ້ເຫັນການປ່ຽນແປງທີ່ສຳຄັນຢ່າງໜຶ່ງ. ນັ້ນກໍຄື ກະຊວງສຶກສາທິການ ແລະ ກິລາໄດ້ມີການປະກາດຮັບຮອງ ແລະ ນຳໃຊ້ກາໝາຍ ຫຼື ໂລໂກ້ໃໝ່ຢ່າງເປັນທາງການ. ແມ່ນແລ້ວ, ເລື່ອງນີ້ບໍ່ແມ່ນພຽງແຕ່ການປ່ຽນແປງຮູບຊົງທຳມະດາ, ແຕ່ມັນໄດ້ຖືກຮັບຮອງຢ່າງເປັນທາງການຜ່ານຂໍ້ຕົກລົງຂອງທ່ານລັດຖະມົນຕີກະຊວງສຶກສາທິການ ແລະ ກິລາ ສະບັບເລກທີ 4965/ສສກ ລົງວັນທີ 29 ສິງຫາ 2025 ທີ່ຜ່ານມານີ້. ແລ້ວເປັນຫຍັງຈຶ່ງຕ້ອງປ່ຽນ? ທາງກະຊວງໄດ້ໃຫ້ເຫດຜົນວ່າ ໂລໂກ້ໃໝ່ນີ້ໄດ້ຖືກປັບປຸງໃຫ້ມີຄວາມສອດຄ່ອງ, ທັນສະໄໝ ແລະ ສາມາດສະທ້ອນເຖິງລັກສະນະຊາດ, ພາລະບົດບາດ ແລະ ໜ້າທີ່ຂອງກະຊວງໄດ້ຢ່າງກວມລວມຄົບຖ້ວນຍິ່ງຂຶ້ນ, ເຊິ່ງມັນບໍ່ພຽງແຕ່ໝາຍເຖິງວຽກງານການສຶກສາເທົ່ານັ້ນ, ແຕ່ຍັງລວມໄປເຖິງການຄົ້ນຄວ້າວິທະຍາສາດ ແລະ ວຽກງານດ້ານກິລາອີກດ້ວຍ. ໂດຍໂລໂກ້ໃໝ່ນີ້ຈະເລີ່ມນຳໃຊ້ເປັນທາງການນັບແຕ່ວັນທີ 1 ກັນຍາ 2025 ເປັນຕົ້ນໄປ, ເຊິ່ງທາງກະຊວງກໍໄດ້ມີການແຈ້ງການໃຫ້ທຸກພາກສ່ວນທີ່ກ່ຽວຂ້ອງ, ບໍ່ວ່າຈະເປັນຫ້ອງການ, ກົມ, ພະແນກສຶກສາແຂວງ, ເມືອງ ຕະຫຼອດຮອດສະຖານການສຶກສາຕ່າງໆ ໃຫ້ຮັບຊາບ ແລະ ເລີ່ມຈັດຕັ້ງປະຕິບັດນຳໃຊ້ໂລໂກ້ໃໝ່ນີ້ນັບແຕ່ນີ້ເປັນຕົ້ນໄປ. ແລ້ວສຳລັບເອກະສານ ຫຼື ສິ່ງພິມຕ່າງທີ່ຍັງໃຊ້ໂລໂກ້ເກົ່າຢູ່ເດ? ຫຼາຍທ່ານອາດຈະສົງໄສ. ບໍ່ຕ້ອງເປັນກັງວົນ, ທາງກະຊວງກໍໄດ້ແຈ້ງໃຫ້ຊາບວ່າ ສິ່ງພິມເກົ່າທີ່ໄດ້ຈັດພິມໄປແລ້ວແມ່ນສາມາດນຳໃຊ້ຕໍ່ໄປໄດ້ຈົນກວ່າຈະໝົດ. ແຕ່ຫາກມີການຈັດພິມໃໝ່ໃນຄັ້ງຕໍ່ໄປ, ແມ່ນຕ້ອງຫັນມານຳໃຊ້ໂລໂກ້ໃໝ່ນີ້ເທົ່ານັ້ນ, ຖືວ່າເປັນການກ້າວໄປອີກບາດກ້າວໜຶ່ງທີ່ສຳຄັນຂອງກະຊວງສຶກສາທິການ ແລະ ກິລາ ໃນການສ້າງເອກະລັກໃໝ່ໃຫ້ກັບອົງກອນ ເພື່ອໃຫ້ສອດຄ່ອງກັບຍຸກສະໄໝ ແລະ ວິໄສທັດໃນອະນາຄົດ. ແລ້ວທ່ານເດ? ບັນດາທ່ານຜູ້ຊົມຜູ້ຟັງທຸກທ່ານ, ທ່ານມີຄວາມຄິດເຫັນແນວໃດຕໍ່ກັບກາໝາຍ ຫຼື ໂລໂກ້ໃໝ່ຂອງກະຊວງສຶກສາທິການ ແລະ ກິລາ? ມັກບໍ່? ຫຼື ມີຄຳຄິດເຫັນແນວໃດກໍສາມາດຄອມເມັນແລກປ່ຽນກັນເຂົ້າມາໄດ້ເລີຍ. ຢ່າລືມກົດໄລ, ກົດແຊ ແລະ ກົດຕິດຕາມ ເພື່ອຈະບໍ່ພາດຂ່າວສານທີ່ໜ້າສົນໃຈໃນຄັ້ງຕໍ່ໄປ. ຂໍຂອບໃຈ.